ສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ. ມື້ນີ້ສາວໄທຈະມາເຮັດກິນສູ່ກິນອີກແລ້ວທຸກຄົນ. ນີ້ປານິນ ບ່າວໄທເພິ່ນໄປຫາມາແຕ່ມື້ນັ້ນເດີທຸກຄົນ. ກິນໂຕໜຶ່ງຍັງໂຕໜຶ່ງ. ມື້ນີ້ກໍເລີຍຈະມາເຜົາກິນຊະ. ຈະມາເຜົາປາ ຫຼືວ່າຈະມາພັນປາທຸກຄົນ. ພັນເຂົ້າປຸ້ນ. ດຽວມາລ້າງປາແລ້ວກໍໄປເຜົາກ່ອນ. ພັນປາ ຫຼືວ່າພັນເຂົ້າປຸ້ນກະບໍ່ໄດ້ຍາກ ມີແຕ່ເຜົາປາແລ້ວກະຕຳແຈ່ວ ກິນກັບເຂົ້າປຸ້ນ ຮັບຮອງແຊບແນ່ນອນ. ວິທີເຜົາປາ ເຮົາກະເອົາໂຫສັກເສີ ເສີອັນນີ້ມັນກ່ອນ ເສີປາມັນກ່ອນ ເພື່ອໃຫ້ມັນຫອມຫັ້ນນະ ເວລາທີ່ເຮົາເຜົາ. ແລ້ວກະເອົາເກືອເສີ. ເຜົາປານີ້ ຄັນໃຫ້ມັນສຸກທົ່ວເຖິງ ເຮົາຕ້ອງເອົາຄັນສາມໂກບທຸກຄົນ. ເຄັດລັບແຕ່ໄມ່ລັບ. ນີ້ ຖ້າເຮົາເອົາຄັນສາມໂກບແບບນີ້ນະ ສຸກແບບສຸກທົ່ວເຖິງເລີຍເດ້ທຸກຄົນ. ອັນເຮົາປີ້ງ ປີ້ງແລ້ວກໍເຫິງ ແລ້ວກໍມາປີ້ງອີກ ປີ້ງອີກແລ້ວກໍໄດ້ກິນເລີຍ. ຜັກເຮົາກໍໄດ້ແຕ່ຜັກນີ້ທຸກຄົນ ຜັກອີເລີດ ຫຼືວ່າຜັກກະປຸນະ. ເກັບເອົາຢູ່ຂ້າງໂຊນກິນ. ຜັກບົວຜັກຫອມກໍມີໃຫຍ່. ຫາເກັບຜັກບົວເສີແຈ່ວທຸກຄົນ. ຜັກບົວສາວຜູ້ໄທໜ້ອຍດຽວນີ້ນະ ບໍ່ທັນປົງຈັກເທື່ອ ເດັດກິນຕະຫຼອດນີ້ນະ. ນີ້ແຫຼະປູນະ ພໍໄດ້ກິນທຸກຄົນເອີຍ ພໍໄດ້ເດັດກິນ. ອາຫານຂອງລຸນສາຍ. ໂອເຄ ກິນເລີຍ. ອາຫານຂອງລຸນສາຍ ນີ້ເພິ່ນມັກ ອາຫານຂອງຫວຽດນາມເດ້. ແມ່ນ. ແຊບບໍ່? ແຊບບໍ່? ໂອ້ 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 ມາຍກອດ ຮ້ອນ ຮ້ອນ. ຊິຂຶ້ນພູຈະໄດ້ເຮີ້ຍ. ບ່າວໄທກໍຕຽມເຄື່ອງຕຽມຂອງ ຈັກໜ້ອຍເພິ່ນຈະຂຶ້ນພູອີກທຸກຄົນ. ເພາະວ່າມື້ວານນີ້ເພິ່ນວ່າເພິ່ນຈະຂຶ້ນ ແລະເພິ່ນບໍ່ໄດ້ຂຶ້ນຫັ້ນນະ ເພິ່ນວ່າຜິດຫວັງ. ມື້ນີ້ຂຶ້ນໃຫ້ໄດ້ ມື້ນີ້ຝົນຕົກ ຫຼືແດດອອກ ຫຼືຟ້າຮ້ອງ ມື້ນີ້ກໍຕ້ອງໄດ້ຂຶ້ນທຸກຄົນ ບ່າວໄທນະ. ວ່າໃນວັນເຮົາຄ່ອຍ 30 ນາທີ ຄ່ອຍຊ້ຳເທົ່າ ໂກບປາໄວ້ອີກ ແລ້ວກໍຕຳແຈ່ວ ພໍດີຕຳແຈ່ວແລ້ວພໍດີສຸກທຸກຄົນເອີຍ. ນີ້ເຄັດລັບແຕ່ໄມ່ລັບ ຄັນເພິ່ນຜູ້ປີ້ງປາແຫຼະ ແບບຢ້ານມັນມີສຸກ ຫຼືວ່າຢ້ານທະໂກງມີສຸກນະທຸກຄົນ. ເຮົາເອົາກະສາມໂກບໄວ້ແບບນີ້ນະ ແບບສຸກ ສຸກທົ່ວເຖິງແນ່ນອນທຸກຄົນ ແບບນີ້ນະ. ສາວໄທເຮັດສູດນີ້ແຫຼະມາຕະຫຼອດເລີຍ. ແຕ່ເກົ່ານີ້ລູກສາວຜູ້ໄທນະເວົ້າວ່າ ສາວຜູ້ໄທນະປີ້ງປາໄຟໄໝ້ແຕ່ມີສຸກທຸກຄົນ. ເພາະວ່າສາວໄທໄມ່ໄດ້ໂກບໄວ້ເດ້ທຸກຄົນ ແບບປີ້ງແບບນີ້ເລີຍນະ ໄມ່ໄດ້ໂກບໄວ້ຫັ້ນນະ ແລະແບບມັນສຸກ ມີຮອດໂກງ ແບບທາງນອກມັນໄໝ້ ທາງໂກງແຕ່ມີສຸກຫັ້ນນະ. ແຕ່ຖ້າແບບນີ້ນີ້ ສະໄຕແບບເຮົາອົບເລີຍທຸກຄົນ ແບບປາອົບເລີຍນະ ແບບນີ້ສຸກໄວ. ໄປຕຳແຈ່ວເຮົາ ລູກຊາຍກໍກິນເຂົ້າກ່ອນນະທຸກຄົນເດ້ ກິນເຂົ້າກັບແບນເອີດນີ້ນະ. ແຊບບໍ່ລູກ? ແຊບບໍ່? ສ່ວນພໍ່ແມ່ກໍຢາກກິນພັນເຂົ້າປຸ້ນ ມາຕຳແຈ່ວ ຕົ້ມນ້ຳຕານປະໄວ້. ເຮົາເຮັດແຈ່ວຖົ່ວດິນ ຫຼືວ່າແຈ່ວຫວານຫັ້ນນະ ນີ້ມາຖົ່ວດິນ ມາຕຳແຈ່ວ. ເສື້ອມາເຕວຊອງມາ ເອີເຮີ້ຍ ເອົາອັນນັ້ນມາໃຫ້ແດ່ເຮີ້ຍ ຜັກທຽມ ຜັກທຽມ. ບ່າວໄທກໍກິນເຂົ້າແລ້ວກໍຍື່ນຜູ. ແຈ່ວສົ້ມ ແຈ່ວຫວານ ກໍມີປາດາ ມີແຕ່ມະເຕວ ເກືອ ແປ້ງນົວ ແລ້ວກະຜັກທຽມ ແລ້ວກະຖົ່ວດິນ ເທົ່ານັ້ນເລີຍທຸກຄົນ. ແຈ່ວຫວານ ຕົ້ມນ້ຳຕານ. ຕຳເຮີມາຖົ່ວດິນມັນໝຸ່ນ. ຄືມັນແບບສົ້ມໆ ຫວານໆ. ບ່າວໄທມັກກຸບໆ. ເຕັມມະນາວ. ໂອ້ ຄືຊິສຸກແລ້ວລະທຸກຄົນ. ເອີຍ ວ້າວ ຈົນໄໝ້ ຢາກສຸກທີ່ສຸກ. ເຊີນຮັບປະທານອາຫານໄດ້ຄ່ະ. ມາເດີ ກິນເຂົ້າແລ້ວກໍຂຶ້ນພູ. ແມ່ເອົາເບິ່ງ. ແພງທີ່ສຸດເລີຍທຸກຄົນເອີຍ ຜູ້ນີ້ນະ. ຜັກເຮົາເດ້ເນາະ. ເບິ່ງນະ ຫອມແກ້ມຈົນ ມອງ ຈົນມອງ. ຜ່ານຕິ. ແພງທີ່ສຸດເລີຍຜູ້ນີ້ນະ ຍໍເຊົ້າຍໍແລງຢູ່. ເດີ ມາເດີ ກິນນຳກັນເດີ. ຜັກມັນຄົບເນາະ ເສຍດາຍເດ້. ໂອ້ ຫອມໄດ້. ຍັງຫວານຢູ່ເອີຍ ອົດເອົາ. ດູສາຍໂຖນແນ່ນະ. ລູກຊາຍຫຼ້າກັບລູກຊາຍກາງ ໄປແລ້ວທຸກຄົນ ລູກຊາຍກາງກິນແລ້ວ ໄປແລ້ວ ຍັງແຕ່ລູກຊາຍກົກ ຍັງແຕ່ລູກຊາຍໂຖ. ຂອບຄຸນເວດ ຂອບຄຸນຫຼ້າ ເຂົາສັ່ງກັນເນາະ. ລົດຊາດເປັນແນວໃດ ຂອບຄຸນເວດ ຂອບຄຸນຫຼ້າ. ຫຼ້າຈະຫອມ. ໂອ້ ຮ້ອນ. ຜູ້ຫຼ້າເຂົາເອົາເຂົ້າເຮັດໃຊ່ປະ ເຂົ້າແບບທຳມະຊາດເລີຍນະ ເວດເຂົາເອົາແປ້ງ. ເຂົ້າປຸ້ນລາວ ເຂົ້າປຸ້ນເວດນີ້ ເຂົ້າປຸ້ນອັນເວດນີ້ຈະຢູ່ໄດ້ດົນກວ່າ. ແມ່ນລະ ອາທິດກໍມີເບິດດອກ. ໂອ້ ເວົ້າ ເອົາໃສ່ຕູ້ເຢັນ. ພັນເຊີຜັກກຳພູ. ໂຕນີ້ຍັງຟູຢູ່. ນີ້ຜັກກຳພູນີ້ທຸກຄົນ ເຮົາກະອັນໃດ ເສຍດາຍໄມ່ໄດ້ຜູ້ບອກຫອມເນາະ ຜັກຊີເນາະ. ບໍ່ຫອມ ຜັກຊີ ເສີມກໍໄດ້. ເອົາໃຫ້ມັນຄົບ. ຕຳກໍເຍີະ ເຂົ້າປຸ້ນ. ກິນດີກວ່າ ມັນໜ້າຈະຫອມຫຼັງ ຫອມ ຫອມ ແຊບຫອມຫຼັງ.